ສະບາຍດີ ສະພາບຕອນເຊົ້າ ຂ້ອຍຢູ່ທີ່ຜາງອຍເນາະ ເຊິ່ງມື້ນີ້ກໍມານອນຄ້າງຄືນ ແລ້ວກໍເປັນຄືນທີ່ວ່ານອນບໍ່ຫຼັບເນາະ ມີໝູ່ກວນຫຼາຍໂພດຈົນນອນບໍ່ຫຼັບ. ອັນນີ້ເນາະ ກໍເປັນຊື່ຝ້າຍເນາະ ພາມາເນາະ ພາມາ. ອັນນີ້ຄຸນນາຍເນາະ ຄຸນນາຍ ຜູ້ກໍ່ຕັ້ງ ຜູ້ກໍ່ຕັ້ງ. ເຮົາຈະໄປເບິ່ງແຕ່ລະຄົນເນາະ ວ່າເຂົາເຈົ້າກຳລັງເຮັດຫຍັງຢູ່ ລົມກັນຫຍັງ. ເຕັ້ນເດີ ນີ້ເຕັ້ນເດີ ນີ້ເຕັ້ນເດີ. ໂອ້ຍ ເບິ່ງຜູ້ນີ້ເບິ່ງບໍ່ໄດ້. ບາຍບາຍ. ໂສດເດີ ໂສດເດີ. ລາວຊື່ໂຊນີເດີ ສົນໃຈຂໍເບີໄດ້ ຂໍເບີຂ້ອຍເດີ ບໍ່ແມ່ນຂໍເບີລາວ. ອັນນີ້ດາເນາະ ເຊິ່ງເປັນຄົນທີ່ວ່ານອນໜ້ອຍທີ່ສຸດເນາະ ຂີ້ເມົາອີກເນາະ ຂີ້ເມົາອີກ ຂີ້ໄຫ້ພ້ອມ. ຊື່ວີເນາະ ກໍເປັນຄົນທີ່ວ່ານອນເດິກຄືກັນເນາະ ແຕ່ບໍ່ໄດ້ນອນ ເຮັດໃຫ້ຂ້ອຍນອນບໍ່ຫຼັບຄືກັນ ບໍ່ໄດ້ນອນ ບໍ່ໄດ້ນອນເນາະ ບໍ່ໄດ້ນອນ. ສຳລັບຜູ້ນີ້ເນາະ ໄອ້ເນາະ ເປັນຄົນທີ່ວ່ານອນໄວຢູ່ເນາະ ຮັກສາສຸຂະພາບ ຄ່ອຍໜ້າໃສຈັ່ງຊີ້ເນາະ ແມ່ນໃຜເອົາເປັນຕົວຢ່າງທີ່ດີກໍ ດູດີກວ່າໝູ່ ເປັນຫຍັງຕ້ອງດູດີກວ່າໝູ່ວະ. ເຮົາຈະໄປເດີນທາງທີ່ຜາງອຍເນາະ ຈະໄປເບິ່ງສອງສ່ຽວເນາະ ເຂົາເຈົ້າກຳລັງສະຫວີດກັນຢູ່ເນາະ ເຮົາຈະມາເບິ່ງນຳກັນເນາະ. Hello, hi, hi, hello. Hi, hello. Oh, good morning. ເນາະ ເຮົາຈະມາເບິ່ງຈຸດສູງສຸດຂອງຜາງອຍເນາະ ເປັນຫຍັງເຂົາຄືເອີ້ນວ່າຜາງອຍເນາະ ມັນຈະເປັນຈັ່ງໃດເນາະ ແລ່ນມານຳກັນເລີຍ ບໍ່ຕ້ອງຍ່າງເດີ. ບໍ່ ມັນເປັນເທຣນໃໝ່ເດີ ອັນນີ້ໝາກຫວານເດີ ລາຄາບໍ່ຖືກປານໃດ. ອັນນີ້ເນາະ ເປັນຈຸດສູງສຸດຂອງຜາງອຍເນາະ ມັນຈະເປັນແບບຈຸດທີ່ວ່າເອີ້ນວ່າຕັ້ງຜາງອຍ ຂ້ອຍກໍບໍ່ຮູ້ຄືກັນ ຮູ້ແຕ່ວ່າຫີນຢອງກັນ ສູງຢູ່ເນາະ ເຮົາບໍ່ແມ່ນບົວລາຍເດີ. ມາເບິ່ງທາງໄກ ສຳລັບແມ່ນໃຜຢາກມາເນາະ ງ່າຍໆ ເດີນທາງມາໄກໜ້ອຍໜຶ່ງ ເສຍເງິນໜ້ອຍໜຶ່ງ ເອົາລົດຈັກມາກໍໄດ້ ເອົາລົດໃຫຍ່ມາກໍດີ ຖ້າມາຫຼິ້ນ 2000 ຖ້າມາຄ້າງຄືນ 4000 ເອົາໝູ່ມາຫຼາຍໆ ມ່ວນ ຄືຂ້ອຍນີ້ແຫຼະບໍ່ໄດ້ນອນ.